ພີ່ນ້ອງເອີຍ ເມຍວ່າຢາກກິນຊຸບໝາກເຂືອໃສ່ໝາກປີແຮງວ່າຊັ້ນເດ. ກັນກະລອງເບິ່ງ ກັນກະໄປຕະຫຼາດ ຊື້ໝາກເຂືອມາຊອຍ ຊອຍຢິກໆໆ ແລ້ວລອງເຮັດເບິ່ງວ່າຊິເປັນກິນບໍ່. ມາເບິ່ງນຳກັນເດີພີ່ນ້ອງເດີ. ຊຸບໝາກເຂືອຂອງທ້າວຄັນທອງວ່າຊິເປັນຈັ່ງໃດ. ເອົາໝາກເຂືອມາຊອຍນະ ຊອຍໃຫ້ມັນເປັນບາງໆຈັ່ງຊີ້. ແລ້ວກໍເອົາໝາກປີມາຊອຍບາດນີ້ນະ ປີມາຊອຍຢິກໆໆ ກໍຫຼາຍເຕີບແລ້ວ. ນາງທາງຫຼັງເພິ່ນກໍໄປຂັນໝາກເຂືອເອົາແກ່ນອອກຖ້າເພິ່ນວ່າ. ເຮົາກໍຊອຍທາງນີ້ແຫຼະ ຊອຍ ແລ້ວກໍເອົາໜັງມາໃສ່ນຳພ້ອມ ຊອຍໜັງໃສ່ພ້ອມ. ຊອຍບໍ່ໄດ້ ເຮົາກໍທັບໆເອົາເທົ່ານີ້ເອົາແຫຼະ ເຮັດທັບກອກທັບກອກເອົາ. ໜັງມັນກໍອ່ອນຢູ່ແລ້ວ ແຕ່ມັນໜຽວ. ຫຼັງຈາກນັ້ນເຮົາກໍເອົາມາປະສົມກັນເດ້ ເອົາໝາກເຂືອລົງ ເອົາໝາກປີລົງ ເອົາໜັງລົງໄປ. ຫຼັງຈາກລົງໄດ້ທີ່ແລ້ວ ເຮົາກໍມາຄົນ ບາດນີ້ຄົນໃຫ້ມັນເຂົ້າກັນເດ້. ຄົນກ່ອນ ຄົນໃຫ້ມັນເຂົ້າກັນ ເຮົາກໍແປ້ງນົວລົງ ເອົາໝາກເຜັດລົງ ໝາກເອືອດລົງເດ້ ເອົາເຂົ້າຂົ້ວລົງໜ້ອຍໜຶ່ງ ເອົາປາແດກໃສ່ ເຮົາກໍມາຄົນໃຫ້ມັນເຂົ້າເນື້ອເຂົ້າໜັງແດ່ ເອົາໝາກນາວບີບໃສ່ໜ້ອຍໜຶ່ງ. ຫຼັງຈາກນັ້ນເຮົາກໍເອົາຫອມລົງ ບາດນີ້ນະ ຫອມທີ່ເຮົາກຽມໄວ້ແລ້ວເດ້ ແລ້ວເຮົາກໍມາຄົນໆໆໆ ໜ້າຕາມັນກໍຈະອອກປະມານນີ້. ໂອ້ ຊິເປັນຕາກິນຢູ່ບໍ່ນີ້? ເອົາມາໃສ່ຖ້ວຍໃສ່ຈານແດ່ ໃຫ້ເມຍ ເມຍຢາກເດ້ ຈົ່ມຢາກເປັນ 10 ປີພຸ້ນ. ອ້າວ ນາງເພິ່ນກໍວ່າຊີມເບິ່ງກ່ອນເດີ ກິນເບິ່ງກ່ອນເດີ. ມາມເຂົ້າໄປ ໂອ້ຍ ກໍຊິເປັນຕາແຊບຢູ່ເນາະ ພີ່ນ້ອງເອີຍ.